ຢາກຮູ້ບໍ່ ເຄັດລັບງ່າຍໆທີ່ຈະຊ່ວຍໃຫ້ເຮົາທັງເກັ່ງຂຶ້ນ, ສຸຂະພາບດີຂຶ້ນ, ມີເງິນຫຼາຍຂຶ້ນ ຫຼືແມ້ກະທັ່ງປະສົບຄວາມສຳເລັດໃນຊີວິດຫຼາຍຂຶ້ນ? ບໍ່ວ່າເປົ້າໝາຍຂອງເຮົາໃນຕອນນີ້ຈະແມ່ນຫຍັງເນາະ, ສິ່ງນັ້ນກໍຄືການເລີ່ມລົງມືເຮັດ 1% ຫຼືວ່າການເລີ່ມໃຫ້ມັນນ້ອຍຫັ້ນແຫຼະເນາະ, ແຕ່ວ່າສ້າງຄວາມສະໝ່ຳສະເໝີໃຫ້ກັບຕົວເອງ. ກໍຄືບໍ່ວ່າສິ່ງທີ່ວ່າເຮົາຕັ້ງເປົ້າໄວ້ຕັ້ງແຕ່ຕົ້ນປີຈະແມ່ນຫຍັງເນາະ, ເຮົາຢາກຈະເປັນຄົນທີ່ເກັ່ງຂຶ້ນແມ່ນບໍ່? ໂອເຄ ລະໃນມື້ນີ້ເດ ເຮົາເລີ່ມອ່ານປຶ້ມໜ້າທຳອິດລະບໍ່ເນາະ? ຢາກຈະສຸຂະພາບດີຂຶ້ນ, ມື້ນີ້ເຮົາພຸຊອັບ, ເຮົາສະຄວາດ, ເຮົາຊິດອັບຄັ້ງທຳອິດລະບໍ່? ຫຼືວ່າເຮົາຢາກຈະຫາເງິນໃຫ້ມັນໄດ້ຫຼາຍຂຶ້ນ, ໃນຕອນນີ້ນີ້ແມ່ນເຮົາໄດ້ພັດທະນາທັກສະຂອງເຮົາໃຫ້ມັນເພີ່ມຂຶ້ນລະບໍ່? ຫຼືເຮົາຫາຊ່ອງທາງລາຍໄດ້ໃໝ່ໆໃຫ້ຕົວເອງໄດ້ລະບໍ່ເນາະ? ເຊິ່ງອັນນີ້ກໍຊິເປັນສູດສຳເລັດເລັກໆນ້ອຍໆເນາະ ທີ່ວ່າເຮົາສາມາດເລີ່ມເຮັດໄດ້ເນາະ. ພຽງແຕ່ເຮົາເຮັດ 1% ໃນທຸກໆມື້ ມັນກໍຈະສາມາດສ້າງການປ່ຽນແປງໃນໄລຍະຍາວໄດ້. ຖ້າວ່າຜູ້ໃດສົນໃຈກ່ຽວກັບໃນເລື່ອງຂອງການລົງມືເຮັດແບບນີ້ເນາະ, ນົກກຳລັງຈະມີເວີກຊັອບເນາະ ສູດສຳເລັດ 1% ລົງມືເຮັດນ້ອຍແຕ່ວ່າໄດ້ຜົນໄວເນາະ ທີ່ວ່ານົກຈະຈັດຂຶ້ນຢູ່ໃນສູນສ້າງສັນຄວາມໝັ້ນໃຈໃນໄວໜຸ່ມ. ຜູ້ໃດສົນໃຈສາມາດສະໝັກມາໄດ້ເນາະ, ດຽວນົກຈະແປະລິງໄວ້ໃຫ້ໄດ້ເນາະ, ແລ້ວເຮົາມາເຈີກັນຢູ່ໃນມື້ງານເນາະ.